ວັນທີ 10 ເດືອນມິຖຸນານີ້, ກົມວິທະຍາສາດປະຫວັດສາດການທະຫານໄດ້ຈັດຕັ້ງພິທີປາຖະກະຖາຫວນຄືນມູນເຊື້ອວັນສ້າງຕັ້ງກົມວິທະຍາສາດປະຫວັດສາດການທະຫານຄົບຮອບ 22 ປີ, ຄືວັນທີ 10 ເດືອນມິຖຸນາ ປີ 2003 ຫາວັນທີ 10 ມິຖຸນາ 2025 ພາຍໃຕ້ການເປັນປະທານຂອງສະຫາຍ ພົນຈັດຕະວາ ວຽງໄຊ ສົມວິຈິດ ອະດີດຫົວໜ້າກົມວິທະຍາສາດປະຫວັດສາດການທະຫານ, ມີຄະນະພັກຄະນະບັນຊາ, ພະນັກງານນັກຮົບພາຍໃນກົມເຂົ້າຮ່ວມຮັບຟັງ. ໂອກາດນີ້ ສະຫາຍ ພົນຈັດຕະວາ ວຽງໄຊ ສົມວິຈິດ ໄດ້ເລົ່າປະຫວັດມູນເຊື້ອຂອງກົມກ່ຽວກັບການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວແຕ່ລະໄລຍະ ໂດຍການສືບທອດມາຈາກອົງການຄົ້ນຄວ້າສະຫຼຸບສົງຄາມຂອງກະຊວງປ້ອງກັນປະເທດໃນເມື່ອກ່ອນ, ພາຍຫຼັງກອງປະຊຸມໃຫຍ່ທົ່ວກອງທັບຄັ້ງທີ 1 ປີ 1979 ໄດ້ວາງບັນດາໜ້າທີ່ໃຫຍ່ເພື່ອກຳນົດແຜນງານຕ່າງໆໃນທົ່ວກອງທັບ ແລະ ໜຶ່ງໃນນັ້ນກໍແມ່ນໜ້າທີ່ໃນການຄົ້ນຄວ້າວິທະຍາສາດປະຫວັດສາດການທະຫານ, ຖືວ່າແມ່ນວຽກງານໜຶ່ງທີ່ສຳຄັນໃນການກໍ່ສ້າງກອງທັບພວກເຮົາໃນປັດຈຸບັນ. ຍ້ອນແນວນັ້ນ, ມາເຖິງປີ 1983 ຫາປີ 1986 ກະຊວງປ້ອງກັນປະເທດຈຶ່ງໄດ້ມີການຕົກລົງສ້າງຕັ້ງອົງການຄົ້ນຄວ້າສະຫຼຸບສົງຄາມ ພາຍໃຕ້ການຊີ້ນຳນຳພາຂອງຄະນະພັກກະຊວງຂຶ້ນຢ່າງເປັນທາງການ ແລະ ແຕ່ງຕັ້ງພະນັກງານຜູ້ມີປະສົບການ ແລະ ມີບົດຮຽນໃນການຄົ້ນຄວ້າສະຫຼຸບສົງຄາມ ຄື ສະຫາຍພັນເອກ ຄຳເມັດ ສີປະເສີດ, ສະຫາຍພັນໂທ ຄຳເສົາ ແນວຮັກ ພູມສະໄໝ, ສະຫາຍພັນໂທ ບຸນສວນ ຈັນທະວົງ ແລະ ພະນັກງານວິຊາການຈຳນວນໜຶ່ງ ເປັນຄະນະຮັບຜິດຊອບ. ມາຮອດປີ 1993 ຍ້ອນໜ້າທີ່ການເມືອງ ແລະ ຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານການຄົ້ນຄວ້າສະຫຼຸບສົງຄາມ ມີການເຕີບໃຫຍ່ຂະຫຍາຍຕົວ, ກະຊວງປ້ອງກັນປະເທດຈຶ່ງໄດ້ຕົກລົງແຍກອົງການຄົ້ນຄວ້າສະຫຼຸບສົງຄາມອອກເປັນສອງຂະແໜງການໃຫຍ່ ຄື ສ້າງຕັ້ງກົມຄົ້ນຄວ້າປະຫວັດສາດການທະຫານ, ມອບໃຫ້ກົມໃຫຍ່ການເມືອງກອງທັບເປັນຜູ້ຊີ້ນຳ ແລະ ສ້າງຕັ້ງກົມຄົ້ນຄວ້າວິທະຍາສາດການທະຫານ, ມອບໃຫ້ກົມໃຫຍ່ເສນາທິການກອງທັບເປັນຜູ້ຊີ້ນຳ. ພ້ອມດຽວກັນນີ້, ຢູ່ບັນດາກອງບັນຊາການທະຫານແຂວງ, ກອງພົນ, ກອງພັນໃຫຍ່ ແລະ ບັນດາກົມກອງທີ່ຂຶ້ນກັບກະຊວງປ້ອງກັນປະເທດ ກໍໄດ້ຈັດຕັ້ງໃຫ້ມີພະແນກຄົ້ນຄວ້າປະຫວັດສາດການທະຫານ ແລະ ພະແນກຄົ້ນຄວ້າວິທະຍາສາດການທະຫານຂຶ້ນ. ອີງໃສ່ການເຕີບໃຫຍ່ຂະຫຍາຍຕົວທາງດ້ານວຽກງານຄົ້ນຄວ້າວິທະຍາສາດ ແລະ ຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່, ມາຮອດວັນທີ 10 ເດືອນມິຖຸນາ ປີ 2003 ກະຊວງປ້ອງກັນປະເທດໄດ້ຕົກລົງສ້າງຕັ້ງກົມວິທະຍາສາດປະຫວັດສາດການທະຫານຂຶ້ນຢ່າງເປັນທາງການ, ໂດຍໄດ້ລວມເອົາສອງຂະແໜງການໃຫຍ່ດັ່ງກ່າວເຂົ້າເປັນອັນໜຶ່ງອັນດຽວກັນ, ພາຍໃຕ້ການຊີ້ນຳໂດຍກົງຮອບດ້ານຂອງກະຊວງປ້ອງກັນປະເທດ ແລະ ເພື່ອເປັນເສນາທິການໃຫ້ກະຊວງປ້ອງກັນປະເທດໃນການຄົ້ນຄວ້າສະຫຼຸບສົງຄາມ, ຄົ້ນຄວ້າວິທະຍາສາດປະຫວັດສາດການທະຫານ ແລະ ຊ່ວຍຊີ້ນຳດ້ານວຽກງານວິທະຍາສາດການທະຫານໃນຂອບເຂດທົ່ວປະເທດ. ພາຍຫຼັງສ້າງຕັ້ງເປັນກົມວິທະຍາສາດປະຫວັດສາດການທະຫານ ມາຮອດປັດຈຸບັນຄົບຮອບ 22 ປີ. ໃນໄລຍະ 22 ປີ ກໍໄດ້ມີການຜ່ານກອງປະຊຸມໃຫຍ່ ແລະ ກອງປະຊຸມຄະນະພັກຮາກຖານຂຶ້ນ, ເຊິ່ງໄດ້ມີການສະຫຼຸບປະຫວັດສາດກອງທັບປະຊາຊົນລາວ, ເຮັດປຶ້ມ 70 ປີຂອງກອງທັບ ແລະ ຊີ້ນຳບັນຊາເຮັດວຽກງານວິຊາສະເພາະສຳເລັດຫຼາຍໂຄງການ, ໃນນັ້ນມີວຽກງານວິທະຍາສາດ, ວຽກງານປະຫວັດສາດ, ຍຸດທະສາດ ແລະ ຂໍ້ມູນຂ່າວສານ, ຈົນສາມາດຍາດໄດ້ຫຼຽນໄຊ, ຫຼຽນກາ, ໃບຍ້ອງຍໍຈາກພັກລັດ ແລະ ກອງທັບເປັນຢ່າງດີ. ໂອກາດນີ້ ສະຫາຍ ພົນຈັດຕະວາ ວຽງໄຊ ສົມວິຈິດ ອະດີດຫົວໜ້າກົມວິທະຍາສາດປະຫວັດສາດການທະຫານ ຍັງໄດ້ແນະນຳໃຫ້ພະນັກງານນັກຮົບພາຍໃນກົມ ເອົາໃຈໃສ່ປັບປຸງໃຫ້ມີຄວາມໜັກແໜ້ນເຂັ້ມແຂງເປັນກ້າວໆ ແລະ ຍົກລະດັບຄຸນທາດການເມືອງ, ວິຊາສະເພາະ, ມີທັດສະນະຫຼັກໝັ້ນການເມືອງ, ມີຄຸນສົມບັດສິນທຳປະຕິວັດຮັບໃຊ້ປະຊາຊົນ, ມີຈິດໃຈສູ້ຊົນຜ່ານຜ່າຄວາມຫຍຸ້ງຍາກ ພາຍໃຕ້ການນຳພາຂອງກອງທັບ ໃຫ້ມີການເຕີບໃຫຍ່ເຂັ້ມແຂງຮອບດ້ານ, ສາມາດປະຕິບັດພາລະບົດບາດ, ສິດ ແລະ ໜ້າທີ່ຂອງຕົນ, ມີຄວາມເປັນລະບຽບຮຽບຮ້ອຍ, ສ້າງເງື່ອນໄຂອັນດີໃນການພັດທະນາປະເທດຊາດ, ພັດທະນາທາງດ້ານເສດຖະກິດສັງຄົມ, ນຳພາກົມກອງເຕີບໃຫຍ່ຂະຫຍາຍຕົວກ້າວຂຶ້ນຢ່າງບໍ່ຢຸດຢັ້ງ.